ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນ ປະຈຳເດືອນທັນວາ ໄດ້ຄົ້ນຄວ້າຫຼາຍບັນຫາສຳຄັນ ເຊັ່ນ ການສະເໜີຂໍສຶກສາຄວາມເປັນໄປໄດ້ ໂຄງການພັດທະນາຮ່ອງລະບາຍນ້ຳວັດໄຕສອງ ແຕ່ບ້ານດົງນາໂຊກໃຕ້ ບ້ານໂພນສະຫວັດໃຕ້ ແລະ ບ້ານໜອງບົວທອງເໜືອ ເພື່ອພັດທະນາໃຫ້ເປັນຕະຫຼາດນ້ຳ ເປັນແຫຼ່ງທ່ອງທ່ຽວແຫ່ງໃໝ່. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 54 ໄດ້ຈັດຂຶ້ນໃນວັນທີ 30 ທັນວາ 2025 ໂດຍການເປັນປະທານຂອງທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີຄະນະອົງການປົກຄອງ, ຫົວໜ້າພະແນກການ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການສະເໜີຂໍສຶກສາຄວາມເປັນໄປໄດ້ ໂຄງການພັດທະນາຮ່ອງລະບາຍນ້ຳວັດໄຕສອງ ແຕ່ບ້ານດົງນາໂຊກໃຕ້, ບ້ານໂພນສະຫວັດໃຕ້ ແລະ ບ້ານໜອງບົວທອງເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອພັດທະນາໃຫ້ເປັນຕະຫຼາດນ້ຳຊື້ຂາຍສິນຄ້າ, ເປັນແຫຼ່ງທ່ອງທ່ຽວ ແລະ ກິນດື່ມໃນຕອນກາງຄືນ ຂອງບໍລິສັດຊຸມຊິງການຄ້າຂາອອກຂາເຂົ້າຈຳກັດ. ນອກນັ້ນ, ຍັງຮັບຟັງການລາຍງານກ່ຽວກັບການສະເໜີຂໍອະນຸຍາດກໍ່ສ້າງຮ່ອງລະບາຍນ້ຳແຄມທາງຮ່ອມບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການສະເໜີຂໍສຳຫຼວດອອກແບບ ແລະ ກໍ່ສ້າງເສັ້ນທາງເບຕົງ ໂຄງການທາງເຊື່ອມຕໍ່ເສັ້ນທາງດອນແດງຫາໜອງປິງ ເມືອງຈັນທະບູລີ ຫາໜອງເຊື່ອມ ເມືອງໄຊທານີ. ຮັບຟັງການລາຍງານກ່ຽວກັບການສະເໜີຂໍສຳຫຼວດອອກແບບ ແລະ ກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກສາມແຍກທາງເລກທີ 13 ເໜືອ ບ້ານນາຄູນນ້ອຍ ຫາເຂດທາງລົດໄຟເມືອງນາຊາຍທອງ ແລະ ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກທາງລົດໄຟເມືອງນາຊາຍທອງ ຫາເບຕົງທ່າງ່ອນ ທາງເລກ 10 ເມືອງໄຊທານີ ນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການສະເໜີເຈດຈຳນົງໃນການບູລະນະຮັກສາ ແລະ ສ້ອມແປງເສັ້ນທາງຫຼວງຂອງບໍລິສັດ ໃນຮູບແບບປະສົມປະສານລະຫວ່າງ Output Performance Based Road Contract ແລະ Public Road Toll Collection. ຮັບຟັງການລາຍງານກ່ຽວກັບຜົນສຳເລັດຂອງການຮັບຕ້ອນຄະນະຜູ້ແທນຂັ້ນສູງນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ທີ່ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ສືບຕໍ່ຢ້ຽມຢາມເຮັດວຽກຢູ່ນະຄອນຫຼວງວຽງຈັນ ໃນວັນທີ 1 ຫາ 2 ທັນວາ 2025. ຮັບຟັງການລາຍງານກ່ຽວກັບບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງອົງການປົກຄອງນະຄອນຫຼວງວຽງຈັນ.